ສາລະເພັດ ສາລະເພັດ ຕອນນີ້ພວກທ່ານກຳລັງຊິໄປໃສເນາະ? ພວກທ່ານຊິໄປໃສຕອນນີ້ນີ້? ທ່ານຊິໄປໃສ? ຂ້າພະເຈົ້າຊິໄດ້ໄປອະນາໄມຖອກຂີ້ເຫຍື້ອ. ຖອກຂີ້ເຫຍື້ອ. ໂດຍ. ໜ້າທີ່ທີ່ອາຈານມອບໃຫ້ມັນນະ ໜ້າທີ່ຂອງອາຈານມອບໃຫ້ບໍ່? ມັນເປັນໜ້າທີ່ສຳຄັນ. ໂອ້ ເປັນຫຼັກການເນາະ. ເຮົາໄປເບິ່ງເນາະ ວ່າໂຄງການກວາດຂີ້ເຫຍື້ອຂອງເຮົາມັນຊິເປັນແນວໃດ ຄັນແລ້ວຊິຮັບຜິດຊອບໜ້າທີ່ເນາະ. ເອົາ ອ້າຍຊິຖ່າຍຄລິບໃຫ້. ອັນນີ້ຄືການອັນ ໄປ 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 ຊຸກລົງ ຊຸກລົງ. ເກັບຂອງດີແລ້ວພໍ່. ມາໃຈ ມາ ມາໃຈ ໃຊ່ເນາະ. ຈັບ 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 ເບິດນີ້ວ່າໄຮວີນ ໄຮວີນນຳໜຶ່ງ. ອັນນີ້ກໍ ທ່ານນີ້ກໍເປັນຄົນທີ່ ບຸກຄົນສຳຄັນຄົນໜຶ່ງ. ກັບມາເດີສະຫາຍເອີຍ ໄປສົ່ງແລ້ວກັບມາເດີ ໄປສົ່ງແລ້ວກັບມາຈະຂຶ້ນເລີຍໄດ໋. ເອີ. ເຮົາບໍ່ຕ້ອງເທາະໝົດກໍໄດ້ເສີຍ. ບໍ່ ມື້ວານນີ້ເຂົາໄປອະນາໄມ. ຈັກ ຕຶກຍິງເຮົາເອົາທໍ່ກະຖັງໜຶ່ງໄປເລີຍຢ່າເສີຍ ຕຶກເຕັມໜຶ່ງເຕັມຢ່າມັນເນາະ ເຮັບເລີຍເສີຍ. ບໍ່ ມື້ວານຄືບໍ່ມີອະນາໄມກັນເບິ່ງນີ້ນະ ນະ ອະນາໄມວານນີ້ຄືບໍ່ມີແລ້ວ ມີກະມີ ແຕ່ວ່າເຂົາບໍ່ເຮັດ ເຂົາປະແບບນີ້ກັນ. ໂອ້ຍ ດັນໜ້ອຍ ຜ່ານໄປເລີຍ ດຽວມັນຊິຫຼາຍ. ອັດຝາຕົວນັ້ນຊຸກອອກມາກ່ອນເຖາະ. ບຸກຄົນທີ່ໂຮງຮຽນຕ້ອງການໂຕມາກທີ່ສຸດຄືຈານນັອດ. ກູວ່າບໍ່ຈະລົງມາແລ້ວ ກູນະໄປລີ້ໄປນຳ. ວ່າຊິໄປລົງ ກໍບໍ່ລົງເລີຍ ວ່າຈະຖ່າຍເຖິງເດີ. ບຸນທ່ຽງໄປປຸກກູນະ ກູເມື່ອຢູ່. 12. ໄດ້ແລ້ວຈານນະ ກວາດເທົ່າໃນແລ້ວຈານນະ ສະກຸດກວາດເທົ່າໃນເຈົ້າ ກວາດເທົ່າໃນນະ ເອົາລໍ້ນີ້ຕັດອັນນີ້ເລີຍເຈົ້າ ພໍແລ້ວ ກວາດເທົ່າໃນຈ້າ ກວາດເຮົາຈະ ຢູ່ທາງທີ່ມັນນະ ເອົາໄປຖິ້ມ ເອົາໄປ ໄປກວາດກັນ.